ໂອເຄ ດຽວຄລິບນີ້ເນາະ ຂ້ອຍຈະພາທຸກຄົນໄປເບິ່ງຕະຫຼາດໄຊເວ, ຕະຫຼາດສະວິງ, ຕະຫຼາດສະຫຼັບ, ຕະຫຼາດເທຣນຂາຂຶ້ນ, ເທຣນຂາລົງ, ແນວຮັບແນວຕ້ານເປັນຈັ່ງໃດ. ເພາະວ່າມີມືໃໝ່ຫຼາຍໆຄົນເນາະ ທີ່ວ່າຫາກະເຂົ້າມາ ຍັງເບິ່ງບໍ່ເປັນວ່າຕະຫຼາດໄຊເວມັນເປັນຈັ່ງໃດ, ຕະຫຼາດສະວິງມັນເປັນຈັ່ງໃດ, ຕະຫຼາດສະຫຼັບເປັນຈັ່ງໃດ, ຕະຫຼາດເທຣນຂາຂຶ້ນເຮົາເບິ່ງຈັ່ງໃດ, ຕະຫຼາດເທຣນຂາລົງເປັນຈັ່ງໃດ, ແນວຮັບແນວຕ້ານເປັນຈັ່ງໃດ. ມີຫຼາຍໆຄົນທີ່ວ່າຍັງບໍ່ເປັນ, ດຽວເຮົາມາເບິ່ງກັນເລີຍທຸກຄົນເນາະ. ຟັງຄລິບນີ້ໃຫ້ຈົບນະທຸກຄົນເນາະ, ຖ້າຫາກວ່າຢາກຈະເບິ່ງຕະຫຼາດເປັນ, ຢາກຈະວິເຄາະກາບເປັນເນາະ. ໂອເຄ ດຽວເຮົາມາເລີ່ມກັນເລີຍເນາະທຸກຄົນເນາະ. ເຮົາພະຍາຍາມສັງເກດສອງເສັ້ນທີ່ວ່າຂ້ອຍໄດ້ຂີດໄວ້ເນາະ, ກໍຄືເສັ້ນທາງລຸ່ມກັບເສັ້ນທາງເທິງເນາະ. ສອງເສັ້ນນີ້ຈະເປັນເສັ້ນ ເອີ້ນໄດ້ວ່າເປັນແນວຮັບ ແລະກະແນວຕ້ານຂອງມັນເນາະທຸກຄົນເນາະ. ເວລາທີ່ຕະຫຼາດມັນເຄື່ອນທີ່ລົງມາ ມັນຈະຕຳ, ມັນເຄື່ອນທີ່ຂຶ້ນໄປເດ້ ມັນຈະຕຳຄືກັນ, ມັນຈະຫຼິ້ນຢູ່ໃນກອບໂຕນີ້ເນາະທຸກຄົນເນາະ, ມັນຈະບໍ່ທະລຸ, ມັນຈະທະລຸບໍ່ໄດ້. ກໍຄືຈຸດນີ້ມັນຕຳຫຼາຍເທື່ອເນາະທຸກຄົນເນາະ, ມີແຮງຊື້ມາຫຼາຍ ທຸກຄົນເຫັນບໍ່? ນີ້ແຮງຊື້ມາເຕັມເລີຍ. ນີ້ກໍຄືແທ່ງທຽນໂຕນີ້ເນາະ, ພະຍາຍາມສັງເກດດີໆ ນີ້ແຮງຊື້ມາຫຼາຍຂະໜາດເລີຍ ເຫັນບໍ່? ແທ່ງທຽນໂຄດຍາວ ແຮງຊື້ມາຫຼາຍ, ມັນກໍເລີຍສາມາດທະລຸຈຸດຕະຫຼາດທີ່ເອີ້ນວ່າໄຊເວຂະໜາດນ້ອຍໄດ້ເນາະທຸກຄົນເນາະ, ກໍຄືຈຸດນີ້ນີ້. ຖ້າຫາກວ່າຫຼາຍໆຄົນທຳຄວາມເຂົ້າໃຈກ່ຽວກັບຕະຫຼາດໄຊເວເປັນເນາະ, ຂ້ອຍເຊື່ອວ່າສາມາດສ້າງກຳໄລຈາກການເທຣດໄດ້ແນ່ນອນເນາະ. ໂຕນີ້ເນາະ ກໍຄືເວລາທີ່ມັນເຄື່ອນທີ່ລົງມາປຸບ, ເຄື່ອນທີ່ລົງມາ, ເຄື່ອນທີ່ລົງມາຈົນມັນມາຕຳ ຫຼືວ່າມາໃກ້ຄຽງກັບຈຸດທີ່ວ່າເປັນແນວຮັບເກົ່າຂອງມັນ, ເຮົາສາມາດກົດຊື້ຂຶ້ນໄປ ຫຼືເວລາທີ່ມັນເຄື່ອນທີ່ຂຶ້ນໄປ, ເຄື່ອນທີ່ຂຶ້ນໄປມັນຕຳເດ້, ເຮົາກໍສາມາດກົດຂາຍລົງມາໄດ້ເນາະທຸກຄົນເນາະ. ເຖິງຈະບໍ່ຕຳ ແຕ່ມັນຢູ່ແຖວທີ່ວ່າໃກ້ຄຽງ, ເຮົາກໍສາມາດຂາຍລົງມາໄດ້ເນາະທຸກຄົນເນາະ. ໂຕນີ້ຈະເປັນຕະຫຼາດໄຊເວຂະໜາດນ້ອຍ, ດຽວເຮົາຈະໄປເບິ່ງກາບຕົວຈິງກັນ. ໂອເຄ ກ່ອນອື່ນ ນີ້ ມັນຈະມີອີກກາບ, ກາບໜຶ່ງກໍຈະເປັນເທຣນຂາຂຶ້ນ, ເທຣນຂາລົງ. ເທຣນຂາຂຶ້ນນີ້ສັງເກດໂຄດງ່າຍເລີຍທຸກຄົນ, ເທຣນຂາຂຶ້ນນີ້ ວິທີການເບິ່ງວ່າຕະຫຼາດມັນເປັນເທຣນຂາຂຶ້ນຈັ່ງໃດ, ເພາະວ່າມີມືໃໝ່ຫຼາຍໆຄົນເນາະ ທີ່ວ່າເຂົ້າມາແລ້ວເບິ່ງບໍ່ເປັນ, ກໍຄືປະມານນີ້. ນີ້ ເຮົາສາມາດວາດເສັ້ນ ຫຼືວ່າວາດພາບໄດ້ເລີຍທຸກຄົນ. ນີ້ ເຮົາຈະວາດພາບປະມານນີ້, ຂີດເສັ້ນຂຶ້ນໄປ, ເຫັນບໍ່? ກໍຄືຕະຫຼາດປັດຈຸບັນມັນເປັນຕະຫຼາດເທຣນຂາຂຶ້ນໃນຈຸດໆນີ້, ມັນຂຶ້ນໄປປຸບ ແລ້ວມັນມາໄຊເວຢູ່ໃນຈຸດນີ້, ມັນໄຊເວ, ໄຊເວ, ເຫັນບໍ່? ມັນຈະໄຊເວຈຸດນີ້. ນີ້ມັນເປັນຕະຫຼາດໄຊເວ ເຫັນບໍ່? ມັນຈະໄຊເວ ແລ້ວມັນກໍເລີຍທຳການເທຂາຍລົງມາອີກ, ກໍເລີຍເປັນຕະຫຼາດເທຣນຂາລົງ ເຫັນບໍ່? ນີ້ ເຮົາພະຍາຍາມສັງເກດດີໆເນາະທຸກຄົນເນາະ, ຕະຫຼາດມັນຈະເປັນປະມານນີ້, ມັນຈະຂຶ້ນແລ້ວກໍຈະລົງ, ຈະຂຶ້ນແລ້ວກໍຈະລົງ. ຖ້າຫາກວ່າເຮົາເຂົ້າໃຈນະ, ເຮົາສາມາດສ້າງກຳໄລໄດ້ເດ້ທຸກຄົນ, ຕະຫຼາດແບບນີ້ນີ້. ດຽວຂ້ອຍຈະໄປໃຫ້ເບິ່ງກາບຕົວຈິງກັນເນາະທຸກຄົນເນາະ. ກາບຕົວຈິງກະບໍ່ໄດ້ຍາກເນາະທຸກຄົນເນາະ, ກາບຕົວຈິງ. ໂອເຄເນາະທຸກຄົນເນາະ, ນີ້ ດຽວເຮົາມາເບິ່ງກາບຕົວຈິງກັນເນາະທຸກຄົນເນາະ. ນີ້ ກໍຄືປັດຈຸບັນເຮົາສັງເກດຈັ່ງໃດ, ເຮົາຫຍໍ້ກາບອອກມາທຸກຄົນ, ເຮົາຫຍໍ້ກາບອອກມາ ນີ້ ເຮົາສັງເກດເລີຍ ປັດຈຸບັນຕະຫຼາດເປັນເທຣນຂາຂຶ້ນເນາະທຸກຄົນເນາະ, ປັດຈຸບັນເນາະ ຕະຫຼາດເປັນເທຣນຂາຂຶ້ນ. ເຮົາຮູ້ແລ້ວວ່າຕະຫຼາດເປັນເທຣນຂາຂຶ້ນ, ແນ່ນອນເຮົາຈະຕ້ອງຕາມຊື້ເປັນສ່ວນຫຼາຍ. ແຕ່ວ່າເຮົາຢ່າລືມເນາະ, ຢ່າລືມສັງເກດຍ້ອນຫຼັງວ່າແນວຕ້ານຂອງມັນຢູ່ໃສທຸກຄົນ. ເຮົາກໍຫຍໍ້ເບິ່ງກາບອີກເທື່ອໜຶ່ງນີ້, ມັນຈະມີແນວຕ້ານເກົ່າຢູ່ນີ້ ເຫັນບໍ່? ເຮົາສາມາດຂີດເສັ້ນໄດ້ເນາະທຸກຄົນເນາະ, ນີ້ຄືຈຸດນີ້ ນີ້ ມັນຂຶ້ນໄປຕຳ, ຂຶ້ນໄປຕຳກັບໂຊນທີ່ວ່າເປັນແນວຕ້ານເກົ່າຂອງມັນ, ມັນກໍເລີຍເທຂາຍລົງມາອີກ ເຫັນບໍ່? ນີ້ ຄືອໍເດີນີ້ ໂອ້ ອໍເດີນີ້ມັນປະຕິເສດລາຄາຂຶ້ນໄປໂຄດຫຼາຍເລີຍທຸກຄົນ, ອໍເດີນີ້ເນາະ ນີ້ເຫັນບໍ່? ແລ້ວກະຕະຫຼາດໄຊເວນີ້ພະຍາຍາມສັງເກດທຸກຄົນ, ດຽວຂ້ອຍຈະລອງຫາເບິ່ງວ່າຈະມີບໍ່ເນາະທຸກຄົນເນາະ. ມັນຈະເກີດເນາະ, ແຕ່ວ່າມັນຈະເກີດເປັນສ່ວນນ້ອຍເນາະ, ຕະຫຼາດໄຊເວ ມັນຈະເກີດຢູ່ສ່ວນນ້ອຍໆ. ຄືຈຸດໆນີ້ເລີຍທຸກຄົນ ເຫັນບໍ່? ຈຸດນີ້ ຈຸດນີ້ເຮົາສາມາດເອີ້ນໄດ້ວ່າເປັນຕະຫຼາດໄຊເວຂະໜາດນ້ອຍເນາະທຸກຄົນເນາະ. ຈຸດນີ້ເນາະ ເປັນຕະຫຼາດໄຊເວຂະໜາດນ້ອຍນີ້ ເຮົາກໍຂີດເສັ້ນໄວ້ ຂີດເສັ້ນໄວ້ ເປັນຕະຫຼາດໄຊເວຂາລົງເນາະທຸກຄົນເນາະ, ເປັນຕະຫຼາດໄຊເວຂາລົງ. ເວລາທີ່ແຮງຂາຍເຂົ້າມາ ມັນຈະເທຂາຍລົງມາໂຄດຫຼາຍ, ແຕ່ເວລາທີ່ມີແຮງຊື້ເຂົ້າມາ ມັນຈະຄ່ອຍໆຂຶ້ນໄປເທື່ອລະແທ່ງ ເທື່ອລະແທ່ງ, ແຕ່ເວລາທີ່ແຮງຂາຍມັນມາແຊກ ມັນຈະໂດດລົງມາ ໂດດລົງມາ ໂດດລົງມາຕຳເດ້, ມັນມາຕຳກັບເສັ້ນຈຸດນີ້ ນີ້ເຫັນບໍ່? ມັນລົງມາຕຳ ເຮົາກໍຂີດເສັ້ນເອົາໄວ້ ຂີດເສັ້ນເອົາໄວ້, ມັນລົງມາຕຳປຸບ ເຮົາກໍທຳການຊື້ຂຶ້ນໄປ. ມັນລົງມາອີກ ມັນຕຳ ຕຳເສັ້ນໂຕນີ້ ໂອເຄ ເຮົາມາທຳການຊື້ຂຶ້ນໄປ. ນີ້ເປັນຕະຫຼາດໄຊເວຂາລົງເນາະທຸກຄົນເນາະ, ພະຍາຍາມສັງເກດງ່າຍໆທຸກຄົນ. ແລ້ວກະຕະຫຼາດສະວິງເນາະ, ມີມືໃໝ່ທີ່ຫາກະເຂົ້າມາບໍ່ເຂົ້າໃຈວ່າຕະຫຼາດສະວິງແມ່ນຫຍັງ, ຕະຫຼາດສະວິງມັນເປັນຈັ່ງໃດ? ຄືຕະຫຼາດສະວິງນີ້ ເຮົາພະຍາຍາມສັງເກດໄສ້ທຽນທຸກຄົນ, ຈຸດໃດທີ່ວ່າມີໄສ້ທຽນຫຼາຍໆ ກໍຄືຈຸດນັ້ນຈະເປັນຕະຫຼາດສະວິງທຸກຄົນເນາະ. ນີ້ ເຫັນບໍ່? ຕະຫຼາດແຖວນີ້ ນີ້ ຕົວນີ້ກໍເປັນຕະຫຼາດສະວິງໜ້ອຍໜຶ່ງເນາະທຸກຄົນເນາະ. ແຕ່ວ່າຈະສະວິງບໍ່ຄ່ອຍແຮງ. ດຽວຈະລອງເບິ່ງກາບຕົວອື່ນເນາະທຸກຄົນເນາະ. ກໍຄືກາບຕົວນີ້ເລີຍ ຕະຫຼາດໂຄດສະວິງທຸກຄົນເນາະ. ເຫັນບໍ່ ມັນມັກຈະດີດເນາະທຸກຄົນເນາະ. ຕະຫຼາດສະວິງນີ້ມັນຈະດີດຂຶ້ນດີດລົງແບບໂຄດແຮງເລີຍທຸກຄົນ, ມັນຈະແບບ ຜູດຂຶ້ນຜູດລົງແບບແຮງໆ, ວິສຸດທ້າຍມັນກໍສາມາດປ່ຽນໄດ້. ຕະຫຼາດສະວິງຂ້ອຍກໍບໍ່ແນະນຳໃຫ້ເທຣດເນາະ, ແຕ່ຕະຫຼາດໄຊເວ ຖ້າຫາກວ່າເຮົາເຂົ້າໃຈມັນ ເຮົາສາມາດສ້າງກຳໄລໄດ້ເນາະ. ແລ້ວກໍຈຸດທີ່ວ່າເປັນແນວຮັບແນວຕ້ານນີ້ ນີ້ ຈຸດທີ່ເປັນແນວຮັບແນວຕ້ານ ຄືດຽວຂ້ອຍຈະໃຫ້ເບິ່ງຈຸດປັດຈຸບັນເລີຍ. ປັດຈຸບັນ ຈຸດນີ້ແມ່ນບໍ່ທີ່ເປັນແນວຕ້ານຂອງມັນ ເຫັນບໍ່ທຸກຄົນ? ຈຸດນີ້ເປັນແນວຕ້ານ ຈຸດນີ້ຈະເປັນແນວຮັບ ນີ້ ກໍຄືສອງຈຸດນີ້ຈະເປັນແນວຕ້ານ ແລະ ແນວຮັບ ແລະ ປັດຈຸບັນມັນເປັນຕະຫຼາດເທຣນຂາລົງເນາະທຸກຄົນເນາະ, ເພາະວ່າມັນຂຶ້ນໄປຕຳກັບແນວຕ້ານເກົ່າຂອງມັນ ມັນກໍເລີຍທະລຸບໍ່ໄດ້ ມັນກໍເລີຍກາຍເປັນເທຣນຂາລົງມາ. ກໍຄືຖ້າຫາກວ່າເປັນມືໃໝ່ເນາະ ຖ້າຫາກວ່າເບິ່ງບໍ່ເປັນ ຂີດເສັ້ນບໍ່ເປັນ ກະເຂົ້າມາໂຕ TradingView ເນາະທຸກຄົນເນາະ, ເລື່ອນລົງມາໃຫ້ສຸດ ແລ້ວກະເປີດໂຕ Indicator Fractal ເນາະທຸກຄົນເນາະ. ມັນໜ້າຈະເປັນໂຕທີສອງນີ້ແຫຼະ ບໍ່ແມ່ນເນາະທຸກຄົນເນາະ. ໂຕທີສອງ ໂອເຄ ແມ່ນແລ້ວເນາະທຸກຄົນເນາະ, ໂຕທີສອງເນາະ ໂຕທີສອງ ເຮົາຄລິກເຂົ້າໄປ ນີ້ ເລື່ອນລົງມາໃຫ້ສຸດ Fractal ເນາະທຸກຄົນເນາະ. ນີ້ ໂຕທີສອງ ກົດເປີດມັນຂຶ້ນມາ ແລ້ວມັນຈະບົ່ງບອກວ່າຈຸດໃດເປັນແນວຮັບ ຈຸດໃດເປັນແນວຕ້ານ, ມັນຈະຂີດເສັ້ນນ້ອຍໆ ມັນຈະມີລູກສອນຊີ້ນ້ອຍໆ ເຫັນບໍ່? ນີ້ ໂຕນີ້ ວິທີການເປີດຂ້ອຍກໍບອກແລ້ວເນາະ, ເປີດຕາມເມື່ອກີ້ເລີຍ. ວິທີການນຳໃຊ້ກໍງ່າຍໆທຸກຄົນ ນີ້ ກໍຄືມັນຈະບົ່ງບອກຈຸດທີ່ວ່າເປັນແນວຮັບ ແລະ ແນວຕ້ານຂອງມັນນີ້ ມັນຈະບອກເບິດ ແນວຮັບນ້ອຍ ແນວຮັບໃຫຍ່ ແນວຕ້ານນ້ອຍ ແນວຕ້ານໃຫຍ່ ມັນຈະບອກເບິດທຸກສິ່ງທຸກຢ່າງເລີຍທຸກຄົນເນາະ. ແລ້ວກະຕະຫຼາດສະຫຼັບນີ້ ຖ້າຫາກວ່າເຮົາເຂົ້າໃຈ ກະສາມາດສ້າງກຳໄລໄດ້ເດ້ທຸກຄົນ ຕະຫຼາດສະຫຼັບ. ເພາະວ່າຂ້ອຍມັກເຈີເນາະທຸກຄົນເນາະ, ຕະຫຼາດສະຫຼັບຂ້ອຍເຈີເກືອບເປັນສ່ວນຫຼາຍເລີຍ ຂ້ອຍມັກເສຍ. ຕອນແລກໆທີ່ຂ້ອຍເຂົ້າມາ ຂ້ອຍບໍ່ເຂົ້າໃຈນີ້ ຂ້ອຍຈະສວນມັນເດ້. ເວລາທີ່ວ່າຂ້ອຍຕາມຊື້ຂຶ້ນໄປເນາະ ສົມມຸດເນາະ ຕະຫຼາດປັດຈຸບັນມັນເປັນຕະຫຼາດເທຣນຂາຂຶ້ນ ແຕ່ວ່າຈຸດນີ້ມັນຈະເປັນຕະຫຼາດສະຫຼັບເທຣນຂາຂຶ້ນ ເຫັນບໍ່? ຈຸດນີ້ນີ້ຈະເປັນຕະຫຼາດສະຫຼັບເທຣນຂາຂຶ້ນ ນີ້ມັນຈະສະຫຼັບ ໜຶ່ງຂຽວ ໜຶ່ງແດງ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  ມັນຈະສະຫຼັບ ໜຶ່ງຂຽວ ໜຶ່ງແດງ ໜຶ່ງຂຽວ ໜຶ່ງແດງ ມັນຈະເປັນປະມານນີ້. ນີ້ເຫັນບໍ່? ມັນຈະເປັນປະມານນີ້. ມີຫຼາຍໆຄົນບໍ່ເຂົ້າໃຈ ເຫັນຕະຫຼາດເປັນເທຣນຂາຂຶ້ນ ແຮ່ງຂາຍ ແຮ່ງຊື້ມາຫຼາຍຂະໜາດ ກົດຊື້ຢ່າງດຽວ ແຕ່ວ່າພັດດີດ ດີດວິສຸດທ້າຍ ດີດວິສຸດທ້າຍ ແລ້ວບອກວ່າຕະຫຼາດມັນໂກງ. ທີ່ຈິງເຮົາບໍ່ເຂົ້າໃຈຈິດປະວິທະຍາຂອງຕະຫຼາດເນາະທຸກຄົນເນາະ. ແລະ ໂຕນີ້ມັນຈະເປັນຕະຫຼາດສະຫຼັບ ມັນຈະສະຫຼັບໜຶ່ງແດງໜຶ່ງຂຽວ. ເຮົາພະຍາຍາມສັງເກດເລີຍທຸກຄົນ ຖ້າຫາກວ່າມັນເກີດສະຫຼັບແທ່ງທີສອງ ເຮົາສາມາດສະຫຼັບຕາມໄດ້ນີ້ ກໍຄືມັນເກີດແທ່ງໜຶ່ງຢູ່ນີ້ ວິສຸດທ້າຍມັນດີດລົງ ແລ້ວມາເທື່ອທີສອງ ວິສຸດທ້າຍມັນກໍດີດລົງມາອີກ. ໂອ້ ແທ່ງທີສາມມີໂອກາດທີ່ວ່າຈະເປັນແທ່ງສະຫຼັບໄດ້ ເຮົາກໍທຳການຂາຍລົງມາ. ແທ່ງທີສີ່ກໍຂາຍລົງມາ. ແຕ່ວ່າແທ່ງທີຫ້າ ແທ່ງທີຫົກ ແທ່ງທີເຈັດນີ້ ໂອກາດທີ່ຈະເກີດສະຫຼັບມີສ່ວນໜ້ອຍເນາະທຸກຄົນເນາະ ເຮົາຕ້ອງເຂົ້າໃຈ. ມັນຈະສະຫຼັບໄດ້ ແຕ່ມັນຈະສະຫຼັບບໍ່ຍາວທຸກຄົນ. ບໍ່ຕ້ອງໄປສະຫຼັບຫຼາຍ ເຮົາສະຫຼັບປະມານແທ່ງທີສາມ ຫຼືວ່າແທ່ງທີສີ່ນີ້ ເຮົາຍັງຕາມໄດ້. ແທ່ງທີຫ້ານີ້ຂ້ອຍແນະນຳໃຫ້ຜ່ານ ແທ່ງທີຫ້າ ແທ່ງທີຫົກເນາະ ເຮົາສາມາດອອກແທ່ງທີ່ປະມານສາມຂຶ້ນໄປເຖິງສີ່ເນາະ. ໂຕນີ້ເນາະທຸກຄົນເນາະ ຕະຫຼາດໄຊເວ ຕະຫຼາດສະຫຼັບ ຕະຫຼາດສະວິງ. ໂອເຄ ແລ້ວກະຖ້າຫາກວ່າບໍ່ເຂົ້າໃຈ ດຽວຂ້ອຍຈະມາສອນວິທີການນຳໃຊ້ອິນດິເຄເຕີ. ອິນດິເຄເຕີໂຕນີ້ແມ່ນໃຊ້ໂຄດງ່າຍເນາະທຸກຄົນເນາະ. ດຽວຂ້ອຍຈະເຮັດເປັນຄລິບໃໝ່ເດີ ເພາະວ່າຄລິບນີ້ມັນກະໄດ້ຍາວ ຍາວມາຫຼາຍລະ. ຢ່າລືມກົດຕິດຕາມໄວ້. ດຽວ EP ທີສອງເນາະທຸກຄົນເນາະ EP ທີສອງ ດຽວຂ້ອຍຈະມາສອນວ່າ ຖ້າຫາກວ່າມືໃໝ່ເບິ່ງແນວຕ້ານຍັງບໍ່ເປັນເນາະ ເຮົາຈະມີອິນດິເຄເຕີບົ່ງບອກເຖິງແນວຮັບແນວຕ້ານແບບໂຄດດີ ແລ້ວກະໂຄດລະອຽດ ມັນຈະຂີດເສັ້ນໃຫ້ພ້ອມເລີຍທຸກຄົນເນາະ. ກົດຕິດຕາມໄວ້ເນາະທຸກຄົນເນາະ. ດຽວເຈີກັນຄລິບໃໝ່ເນາະ. ຄລິບນີ້ມັນຍາວລະ ໄປລະ.